ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນວັນທີ 9 ກຸມພາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸທິກຽດ ທະວີສຸກ ພ້ອມໂດຍສຸລິວັນ ຝົນຢ້ຽມ. ສະບາຍດີເອື້ອຍສຸລິວັນ. ສະບາຍດີຕອນເຊົ້າສຸທິກຽດ. ເຈົ້າ ສະບາຍດີໃນເຊົ້າມື້ນີ້ ເຊິ່ງກໍເປັນມື້ທີ່ວ່າຫຼາຍໆຄົນກະກຽມທີ່ຈະໄປວຽກໄປງານ, ເຈົ້າ ບາງທ່ານກໍໄປສົ່ງລູກສົ່ງເຕົ້າໄປໂຮງຮ່ຳໂຮງຮຽນແລ້ວໃນມື້ນີ້. ເຈົ້າ ກໍຖືໄດ້ວ່າສະຖານະການການຢູ່ຕາມເສັ້ນທາງຕ່າງໆ ກໍອາດຈະມີການແອອັດໜ້ອຍໜຶ່ງ. ເຈົ້າ ເຈົ້າ ສຳລັບຂ່າວເຊົ້າຂອງພວກເຮົາໃນມື້ນີ້ ທຳອິດໄປຕິດຕາມທີ່ສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະຜູ້ແທນຂັ້ນສູງ ເດີນທາງເຖິງນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ. ໃນຕອນເຊົ້າຂອງວັນທີ 6 ກຸມພາ 2026 ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະຜູ້ແທນຂັ້ນສູງ ສປປ ລາວ ໄດ້ເດີນທາງເຖິງສະໜາມບິນສາກົນເຕໂຈ ນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ ເພື່ອດຳເນີນການຢ້ຽມຢາມລັດຖະກິດຢູ່ລາຊະອານາຈັກກຳປູເຈຍ ແຕ່ວັນທີ 6 ຫາທີ 7 ກຸມພາ 2026. ພິທີຕ້ອນຮັບຢູ່ສະໜາມບິນໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໂດຍມີທ່ານ ເຈຍ ຮຸນ ທີ່ປຶກສາສູງສຸດຂອງເຈົ້າຊີວິດ, ທ່ານ ຊົກ ໂຊເກັນ ລັດຖະມົນຕີກະຊວງກວດກາແຫ່ງລາຊະອານາຈັກກຳປູເຈຍ, ລັດຖະມົນຕີກຽດຕິຍົດ ແລະ ທ່ານ ບົວແກ້ວ ພູມວົງໄຊ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະທີ່ກ່ຽວຂ້ອງຂອງທັງສອງຝ່າຍໃຫ້ການຕ້ອນຮັບ. ການຢ້ຽມຢາມຄັ້ງນີ້ແມ່ນຕອບສະໜອງຕາມຄຳເຊື້ອເຊີນຂອງພະບາດສົມເດັດພະບໍລົມມະນາດ ໂນໂຣດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ເພື່ອເປັນການເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ເສີມຂະຫຍາຍການເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ໃຫ້ເລິກເຊິ່ງ ແລະ ມີປະສິດທິຜົນຍິ່ງໆຂຶ້ນ. ນອກຈາກນີ້, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງຈະໄດ້ເຂົ້າຮ່ວມກອງປະຊຸມພົບປະຜູ້ນຳສູງສຸດສາມພັກ ລາວ, ຫວຽດນາມ, ກຳປູເຈຍ ຄັ້ງທີ 4 ແລະ ກອງປະຊຸມສຸດຍອດສອງພັກ ລາວ-ກຳປູເຈຍ ຄັ້ງທີ 16 ອີກດ້ວຍ. ໃນຕອນເຊົ້າຂອງວັນທີ 6 ກຸມພາ 2026 ທີ່ສຳນັກງານນາຍົກລັດຖະມົນຕີ, ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຈາງ ວອນຊຳ ປະທານອົງການຮ່ວມມືສາກົນເກົາຫຼີ ຫຼື ກອຍກາ ປະຈຳສຳນັກງານໃຫຍ່ນະຄອນຫຼວງເຊອຸນ ສາທາລະນະລັດເກົາຫຼີ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ທ່ານພົນເອກ ຈັນສະໝອນ ຈັນຍາລາດ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດເກົາຫຼີ. ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕີລາຄາສູງຕໍ່ການຮ່ວມມືລະຫວ່າງສອງປະເທດ ລາວ ແລະ ເກົາຫຼີ ແລະ ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອ ແລະ ການຮ່ວມມືຂອງອົງການຮ່ວມມືສາກົນເກົາຫຼີ ຫຼື ກອຍກາ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນຢ່າງດີ. ພ້ອມດຽວກັນນີ້, ໃນໂອກາດນີ້ ທ່ານ ຈາງ ວອນຊຳ ກໍໄດ້ຕາງໜ້າໃຫ້ກັບຄະນະ ສະແດງຄວາມຂອບໃຈຕໍ່ທ່ານຮອງນາຍົກລັດຖະມົນຕີທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ແຈ້ງຈຸດປະສົງຂອງການມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ໃຫ້ກັບທ່ານຮອງນາຍົກລັດຖະມົນຕີໄດ້ຮັບຊາບຕື່ມອີກ. ທ່ານຜູ້ຊົມ, ໃນມື້ນີ້ພວກເຮົາຈະນຳພາບັນດາທ່ານໄປຕິດຕາມຄຳເຫັນທີ່ສຳຄັນຂອງນາງ ເມເກັນ ຈອນສ໌ ເອກອັກຄະລັດຖະທູດອົດສະຕາລີປະຈຳລາວ ເນື່ອງໃນໂອກາດວັນຊາດອົດສະຕາລີປະຈຳປີ 2026 ເຊິ່ງທ່ານທູດໄດ້ເນັ້ນໜັກເຖິງສາຍພົວພັນອັນຍາວນານ ແລະ ການຮ່ວມມືທີ່ແໜ້ນແຟ້ນລະຫວ່າງສອງປະເທດ. ສະບາຍດີ. I'm honoured to address the people of Lao PDR on the occasion of Australia Day 2026. ເນື່ອງໃນໂອກາດວັນຊາດອົດສະຕາລີປີ 2026 ທ່ານນາງ ເມແກນ ຈອນ ເອກອັກຄະລັດຖະທູດອົດສະຕາລີປະຈຳລາວ ໄດ້ມີຄຳເຫັນຜ່ານໂທລະພາບແຫ່ງຊາດລາວ ໂດຍໄດ້ກ່າວເຖິງສາຍພົວພັນມິດຕະພາບ ແລະ ການຮ່ວມມືທີ່ແໜ້ນແຟ້ນລະຫວ່າງສອງປະເທດ ພາຍໃຕ້ຫົວຂໍ້ ອົດສະຕາລີ ລາວ ຍ່າງຄຽງຄູ່ກັນຕາມເສັ້ນທາງອັນຍາວໄກ. ທ່ານທູດໄດ້ຍົກໃຫ້ເຫັນວ່າປີ 2026 ນີ້ ສອງປະເທດໄດ້ສະເຫຼີມສະຫຼອງສາຍພົວພັນການທູດຄົບຮອບ 74 ປີ, ຖືເປັນສາຍພົວພັນສອງຝ່າຍທີ່ຕໍ່ເນື່ອງຍາວນານທີ່ສຸດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວມີຮ່ວມກັບຕ່າງປະເທດ. ທ່ານຍັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ໃນປີຜ່ານມາ ແລະ ຜົນສຳເລັດຂອງກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວ. I extend my warm congratulations to the government and the Lao people on this historic milestone. ພວກເຮົາມີຄວາມພາກພູມໃຈຫຼາຍທີ່ໄດ້ຍ່າງຄຽງບ່າຄຽງໄຫຼ່ກັບສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເສັ້ນທາງແຫ່ງຄວາມສຳເລັດນີ້. ປີນີ້ ລາວ ແລະ ອົດສະຕາລີ ຮ່ວມກັນສະເຫຼີມສະຫຼອງສາຍພົວພັນການທູດຄົບຮອບ 74 ປີ, ເຊິ່ງແມ່ນສາຍພົວພັນສອງຝ່າຍທີ່ຕໍ່ເນື່ອງຍາວນານທີ່ສຸດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວມີຮ່ວມກັບຕ່າງປະເທດ. ການມີອາຍຸຍືນຍາວສະແດງເຖິງຄວາມຍືນນານແບບເລິກເຊິ່ງ, ສະແດງໃຫ້ເຫັນວ່າການຮ່ວມມືຂອງພວກເຮົາມີຄວາມຍືນຍົງຜ່ານການຜັນແປ ແລະ ສິ່ງທ້າທາຍຕ່າງໆຂອງໂລກ, ລວມເຖິງການປ່ຽນແປງດ້ານບຸລິມະສິດຕ່າງໆ. ແຕ່ສາຍພົວພັນຂອງພວກເຮົາສືບຕໍ່ແໜ້ນແຟ້ນເຂັ້ມແຂງ, ຍ້ອນຖືກສ້າງຂຶ້ນບົນຈິດໃຈເຊື່ອໝັ້ນເຊິ່ງກັນແລະກັນ, ເຄົາລົບເຊິ່ງກັນແລະກັນ ແລະ ເປັນມິດຕະພາບທີ່ແທ້ຈິງ. ນັບຕັ້ງແຕ່ການລົງນາມຍົກລະດັບການຮ່ວມມືຂຶ້ນເປັນຄູ່ຮ່ວມມືຮອບດ້ານໃນເດືອນມີນາ 2024, ສາຍພົວພັນລະຫວ່າງສອງຊາດໄດ້ຂະຫຍາຍຕົວຢ່າງກວ້າງຂວາງ ແລະ ເລິກເຊິ່ງໃນຫຼາຍຂົງເຂດ. ໃນດ້ານການສຶກສາ, ມີອະດີດນັກສຶກສາລາວທີ່ຈົບຈາກອົດສະຕາລີຫຼາຍກວ່າ 2,600 ຄົນ ທີ່ພວມປະກອບສ່ວນໃນການພັດທະນາປະເທດຊາດ. ສ່ວນໃນຂະແໜງການສາທາລະນະສຸກ, ໂຄງການປ່ອຍຍຸງທີ່ມີເຊື້ອໂວບາເຄຍ ຈຳນວນ 48 ລ້ານໂຕໃນນະຄອນຫຼວງວຽງຈັນ ເພື່ອຕ້ານໄຂ້ເລືອດອອກ ໄດ້ຮັບຜົນສຳເລັດ ແລະ ມີແຜນຈະຂະຫຍາຍໄປທົ່ວປະເທດ. ດ້ານເສດຖະກິດ ແລະ ກະສິກຳ, ທ່ານທູດໄດ້ຍົກຕົວຢ່າງການເປີດສວນໝາກບລູເບີຣີຂອງບໍລິສັດໂຄສຕາ ຢູ່ທີ່ທາງແຂວງຈຳປາສັກ, ເຊິ່ງໄດ້ຂະຫຍາຍເນື້ອທີ່ເປັນ 73 ເຮັກຕາ ແລະ ສ້າງວຽກເຮັດງານທຳໃຫ້ຄົນລາວຫຼາຍກວ່າ 200 ຄົນ. Today, more than 2,600 Australian alumni in Laos are shaping government, business. ໝາກຫົວໃຈຂອງສາຍພົວພັນຂອງພວກເຮົາ ແນ່ນອນທີ່ສຸດແມ່ນປະຊາຊົນສອງຊາດຈະສືບຕໍ່ຮ່ວມກັນໃນອະນາຄົດ. ພວກເຮົາໄດ້ຮ່ວມກັນສ້າງສາຍພົວພັນລະດັບບຸກຄົນ ແລະ ສາຍອາຊີບທີ່ແໜ້ນແຟ້ນລະຫວ່າງສອງຊາດຂອງພວກເຮົາ, ໂດຍຜ່ານທຶນການສຶກສາ, ອາສາສະໝັກ, ວຽກງານການຊ່ວຍເຫຼືອດ້ານມະນຸດສະທຳ, ການແລກປ່ຽນວັດທະນະທຳຕ່າງໆ ແລະ ການຮ່ວມມືໃນວຽກງານລະດັບທ້ອງຖິ່ນໃນໂຄງການຕ່າງໆ. ຕະຫຼອດໄລຍະເວລາຫຼາຍກວ່າ 70 ປີຜ່ານມາ, ນັກສຶກສາລາວທີ່ໄດ້ໄປຮຽນຕໍ່ຢູ່ອົດສະຕາລີ ກັບຄືນມາບ້ານ ພ້ອມດ້ວຍທັກສະ ແລະ ຄວາມຮູ້ຄວາມສາມາດໃໝ່ຫຼາຍດ້ານ, ລວມເຖິງມິດຕະພາບທີ່ຕິດໂຕຕະຫຼອດຊີວິດ. ປັດຈຸບັນມີອະດີດນັກສຶກສາຈົບຈາກອົດສະຕາລີຫຼາຍກວ່າ 2,600 ຄົນ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ພວມປະກອບສ່ວນເຂົ້າໃນພາລະກິດສ້າງສາປະເທດຊາດ ໃນພາກລັດ, ພາກເອກະຊົນ, ໜ່ວຍງານວິທະຍາສາດ, ຂະແໜງສາທາ, ຂະແໜງສິລະປະວັດທະນະທຳ ແລະ ອື່ນໆ. ນອກຈາກນີ້, ອົດສະຕາລີຍັງໄດ້ສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຕະຫຼາດກາກບອນ, ພະລັງງານທົດແທນ ແລະ ການວາງແຜນຮັບມືກັບໄພພິບັດທາງທຳມະຊາດ ຮ່ວມກັບຄະນະກຳມະການແມ່ນ້ຳຂອງ. ໃນດ້ານຄວາມໝັ້ນຄົງ, ສອງປະເທດໄດ້ຮ່ວມກັນຢ່າງໃກ້ຊິດໃນການຕ້ານອາຊະຍາກຳຂ້າມຊາດ, ຢາເສບຕິດ, ອາຊະຍາກຳທາງການເງິນ ແລະ ຄວາມປອດໄພທາງໄຊເບີ. ທ່ານທູດຍັງໄດ້ເນັ້ນເຖິງຄວາມພາກພູມໃຈໃນການຮ່ວມມືກັບພັກປະຊາຊົນປະຕິວັດລາວ ໃນການຫັນວຽກງານການຈັດຕັ້ງພະນັກງານໃຫ້ເປັນລະບົບທັນສະໄໝ ແລະ ດິຈິຕອນ, ພ້ອມທັງເພີ່ມທະວີຮ່ວມມືກັບຂະແໜງສື່ມວນຊົນລາວ ໂດຍຜ່ານການຈັດເວທີສົນທະນາສື່ດິຈິຕອນຮ່ວມກັບສຳນັກຂ່າວ ABC ແລະ ສະມາຄົມນັກຂ່າວແຫ່ງປະເທດລາວ. Non-hydro renewable energy, agribusiness, mining and education. ອົດສະຕາລີໄດ້ສືບຕໍ່ເສີມຂະຫຍາຍຄຳໝັ້ນສັນຍາເພື່ອຮ່ວມມືເສດຖະກິດກັບພາກພື້ນຂອງພວກເຮົາດ້ວຍຄວາມຫ້າວຫັນ, ໂດຍການເປີດໂຕແຜນງານໃໝ່ທີ່ເອີ້ນວ່າ ຍຸດທະສາດເສດຖະກິດອາຊີຕາເວັນອອກສຽງໃຕ້ຂອງອົດສະຕາລີເຖິງປີ 2040. ສາທາລະນະລັດປະຊາທິປະໄຕປະຊາຊົນລາວ ພວມມີບົດບາດເພີ່ມຂຶ້ນໃນຖານະທີ່ເປັນສູນກາງການເຊື່ອມຈອດໃນພາກພື້ນ, ສະແດງເຖິງໂອກາດສຳຄັນໃນການຮ່ວມມືທາງດ້ານເສດຖະກິດ. ປີນີ້, ພວກເຮົາຈະໄດ້ສຸມໃສ່ຂະຫຍາຍການຮ່ວມມືດ້ານພື້ນຖານໂຄງລ່າງແບບຍືນຍົງ, ວຽກງານພະລັງງານທົດແທນທີ່ບໍ່ແມ່ນພະລັງງານນ້ຳ, ທຸລະກິດກະສິກຳ, ບໍ່ແຮ່ ແລະ ການສຶກສາ, ເຊິ່ງເປັນຂົງເຂດທີ່ອົດສະຕາລີມີຄວາມເປັນຊ່ຽວຊານ, ສາມາດສະໜັບສະໜູນເປົ້າໝາຍການພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄປພ້ອມກັບເພີ່ມພູນຄວາມຈະເລີນຮຸ່ງເຮືອງຮ່ວມກັນ. ໃນຕອນທ້າຍ, ທ່ານນາງ ເມແກນ ຈອນ ໄດ້ສະແດງຄວາມຂອບໃຈມາຍັງລັດຖະບານ ແລະ ປະຊາຊົນລາວ ສຳລັບມິດຕະພາບທີ່ຈິງໃຈ ແລະ ຄວາມໄວ້ວາງໃຈທີ່ມີໃຫ້ຕະຫຼອດມາ, ພ້ອມທັງເຊີນຊວນທຸກພາກສ່ວນຮ່ວມກັນກຽມພ້ອມສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 75 ປີ ໃນປີ 2027 ທີ່ຈະມາເຖິງນີ້ ດ້ວຍຄວາມຫວັງ ແລະ ຄວາມມຸ່ງໝັ້ນທີ່ຈະຍາດໄດ້ຜົນສຳເລັດໃໝ່ໆຮ່ວມກັນ ເພື່ອສັນຕິພາບ ແລະ ຄວາມຈະເລີນຮຸ່ງເຮືອງໃນພາກພື້ນ. The shared journey between our two nations. ຂອບໃຈຫຼາຍໆ. Thank you very much. ໄດ້ມີພິທີວາງສະແດງຮູບພາບພາຍໃຕ້ຫົວຂໍ້ ມໍລະດົກໂລກມາບັນຈົບພົບກັນ ເມືອງແຮກສ່ຽວ ຈີນ ແລະ ລາວຈັບມືກັນ, ເຊິ່ງໄດ້ຈັດຂຶ້ນໃນວັນທີ 5 ກຸມພາ 2026 ຢູ່ທີ່ເຮືອນຈັນ ເມືອງ ແລະ ແຂວງຫຼວງພະບາງ. ໃຫ້ກຽດເຂົ້າຮ່ວມຕັດແຖບຜ້າເປີດງານໃນຄັ້ງນີ້ ໂດຍທ່ານ ຄຳຂອງ ພົມມະປັນຍາ ຫົວໜ້າຄະນະໂຄສະນາອົບຮົມແຂວງຫຼວງພະບາງ, ທ່ານ ເສີນ ຊວນຫຼຽງ ຫົວໜ້າຄະນະໂຄສະນາອົບຮົມກິ່ງແຂວງສິບສອງພັນນາ ສາທາລະນະລັດປະຊາຊົນຈີນ, ມີທ່ານ ໄຊ ຊຽງຍົງ ຮອງຫົວໜ້າຄະນະໂຄສະນາອົບຮົມພັກຄອມມູນິດຈີນ ແຂວງຢຸນນານ, ທ່ານ ຫວັງ ຖິງຢາວ ຮອງຫົວໜ້າບັນນາທິການໃຫຍ່ກຸ່ມໜັງສືພິມລາຍວັນຢຸນນານ ແລະ ທ່ານນາງ ຈາງ ຢົງ ຮອງຜູ້ອຳນວຍການໃຫຍ່ວິທະຍຸໂທລະພາບແຂວງຢຸນນານ ພ້ອມດ້ວຍພາກສ່ວນກ່ຽວຂ້ອງ. ການເປີດງານໃນຄັ້ງນີ້ເປັນໜຶ່ງກິດຈະກຳທີ່ນອນຢູ່ໃນກິດຈະກຳວັດທະນະທຳບຸນກຸດຈີນ ກ້າວເຂົ້າສູ່ລາວ ໃນຫົວຂໍ້ ກ້າວໄປຂ້າງໜ້າປີ 2026. ຮູບພາບທີ່ສວຍງາມທີ່ນຳມາວາງສະແດງໃນງານຄັ້ງນີ້ ເປັນຮູບພາບຂອງມໍລະດົກໂລກ ແລະ ວັດທະນະທຳພື້ນເມືອງຈາກຈີນ ແລະ ລາວ ມີທັງໝົດ 40 ຮູບພາບ. ຜົນງານຮູບພາບເຫຼົ່ານີ້ຈະເນັ້ນເຖິງມໍລະດົກໂລກ ແລະ ສາຍພົວພັນເມືອງແຮກສ່ຽວລະຫວ່າງລາວ, ຈີນ ແລະ ບັນທຶກເລື່ອງລາວໃໝ່ໆຂອງມໍລະດົກໂລກໃນປັດຈຸບັນ ໂດຍຜ່ານການແລກປ່ຽນ ແລະ ການສ້າງສັນຮ່ວມກັນ. ການເປີດງານຄັ້ງນີ້ຍັງເປັນການເປີດໂຕເຊັກອິນຕາມທາງລົດໄຟລາວ-ຈີນ ໃນກິດຈະກຳທາງລົດໄຟລາວ-ຈີນ Must Go ຕື່ມອີກ. ງານວາງສະແດງດັ່ງກ່າວຈະດຳເນີນໄປເປັນເວລາ 7 ວັນ, ແຕ່ວັນທີ 5 ຫາວັນທີ 11 ກຸມພາ 2026 ໃນເວລາ 8 ໂມງ 30 ຫາເວລາ 17 ໂມງ, ເຂົ້າຊົມໂດຍບໍ່ເສຍຄ່າ. ໄປທີ່ງານລ້ຽງສິລະປະສະເຫຼີມສະຫຼອງບຸນປີໃໝ່ຈີນປະຈຳປີ 2026 ລະຫວ່າງລາວ-ຈີນ, ເຊິ່ງໄດ້ຈັດຂຶ້ນໃນຄ່ຳຄືນຂອງວັນທີ 5 ກຸມພາ 2026 ທີ່ຜ່ານມາ. ໃຫ້ກຽດເຂົ້າຮ່ວມງານດັ່ງກ່າວມີທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ດາລະນີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ໄຊ ສຽງຫຼົງ ຄະນະກຳມະການພັກແຂວງຢຸນນານ, ຮອງຫົວໜ້າຄະນະໂຄສະນາອົບຮົມພັກຄອມມູນິດຈີນແຂວງຢຸນນານ ພ້ອມພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ຟາງ ຫົງ ໄດ້ກ່າວວ່າ ໃນທ່າມກາງບັນຍາກາດທີ່ທົ່ວປວງຊົນທັງຊາດພວມສະເຫຼີມສະຫຼອງບຸນກຸດຈີນ ປີມະເມຍ ຫຼື ປີມ້າ ທີ່ກຳລັງຈະໝູນວຽນມາເຖິງນີ້, ພວກເຮົາໄດ້ມາເຕົ້າໂຮມກັນຢ່າງພ້ອມພຽງ ເພື່ອຮ່ວມກັນຊົມງານລາຍການສະແດງສິລະປະສະຫຼອງບຸນກຸດຈີນຂ້າມຊາດລະຫວ່າງລາວ ແລະ ຈີນ ປະຈຳປີ 2026. ບຸນກຸດຈີນແມ່ນບຸນປະເພນີທີ່ສຳຄັນທີ່ສຸດຂອງປະຊາຊົນຈີນ ແລະ ໄດ້ຖືກຈົດບັນທຶກເປັນມໍລະດົກວັດທະນະທຳນາມມະທຳຂອງມວນມະນຸດ ໂດຍອົງການຢູເນສໂກ ໃນນາມເປັນສັນຍະລັກທາງດ້ານວັດທະນະທຳທີ່ບົ່ງບອກເຖິງການມາພົບປະສັງສັນ, ຄວາມກົມກຽວ ແລະ ການອວຍພອນ. ບຸນກຸດຈີນໄດ້ກາຍເປັນບຸນປະເພນີທີ່ທົ່ວໂລກຮ່ວມກັນສະເຫຼີມສະຫຼອງ. ບຸນກຸດຈີນບໍ່ພຽງແຕ່ແມ່ນຊ່ວງເວລາແຫ່ງການແບ່ງປັນຄວາມເບີກບານມ່ວນຊື່ນ ແລະ ສົ່ງມອບຄວາມຫວັງເທົ່ານັ້ນ, ແຕ່ຍັງເປັນການຊຸກຍູ້ການແລກປ່ຽນທາງວັດທະນະທຳ ແລະ ເພີ່ມທະວີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ໃນຄ່ຳຄືນນີ້, ນັກສິລະປິນຈາກສອງຊາດລາວ ແລະ ຈີນ ໄດ້ຂຶ້ນເວທີສະແດງຮ່ວມກັນ ເພື່ອມອບຄວາມສຸກທາງດ້ານວັດທະນະທຳອັນດີງາມ, ເຊິ່ງຈະເປັນການຊຸກຍູ້ການແລກປ່ຽນຮຽນຮູ້. ໄດ້ມີກອງປະຊຸມສົນທະນາກ່ຽວກັບການສ້າງຄູ່ຮ່ວມຊະຕາກຳລາວ-ຈີນ ພາຍໃຕ້ຫົວຂໍ້ ກ້າວໄປຂ້າງໜ້າ ປີ 2026. ກອງປະຊຸມໃນຄັ້ງນີ້ໄດ້ກາຍເປັນໂອກາດທີ່ອັນດີໃນການທົບທວນຄືນໝາກຜົນຂອງການຮ່ວມມືທັງສອງຝ່າຍລາວ ແລະ ຈີນ ໃນໄລຍະທີ່ຜ່ານມາ. ກອງປະຊຸມໄດ້ຈັດຂຶ້ນໃນຕອນແລງຂອງວັນທີ 5 ກຸມພາ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ຢູ ຍຸນສຽນ ຮອງຫົວໜ້າກົມພາສາຕ່າງປະເທດແຫ່ງຊາດຈີນ, ທ່ານ ສິງ ຈີ້ເສີງ ຮອງຫົວໜ້າສະຖາບັນການຕ່າງປະເທດຈີນ, ທ່ານ ນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ບັນດາຄະນະປະທານໄດ້ຜັດປ່ຽນກັນຂຶ້ນມີຄຳເຫັນຕໍ່ກອງປະຊຸມ, ເຊິ່ງໄດ້ຍົກໃຫ້ເຫັນຄວາມເປັນມາ ແລະ ການພົວພັນຮ່ວມມື ສປປ ລາວ ແລະ ສປ ຈີນ ເປັນປະເທດບ້ານໃກ້ເຮືອນຄຽງ ທີ່ມີສາຍພູ ແລະ ສາຍນ້ຳຕິດຈອດກັນ, ມີສາຍພົວພັນມິດຕະພາບອັນສະໜິດສະໜົມ ແລະ ຊ່ວຍເຫຼືອເຊິ່ງກັນແລະກັນມາແຕ່ບູຮານະການ, ໂດຍໄດ້ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຕະຫຼອດ ບົນຈິດໃຈແຫ່ງຄວາມສາມັກຄີ, ຮັກແພງ, ເອື້ອເຟື້ອເຜື່ອແຜ່ຕໍ່ກັນ, ເຊິ່ງໄດ້ກາຍເປັນພື້ນຖານອັນແໜ້ນແກ່ນ ໃນການສ້າງຕັ້ງສາຍພົວພັນການທູດຮ່ວມກັນຢ່າງເປັນທາງການ ໃນວັນທີ 25 ເມສາ 1961. ນັບຕັ້ງແຕ່ນັ້ນມາ, ການພົວພັນ ແລະ ການຮ່ວມມືລະຫວ່າງສອງປະເທດລາວ-ຈີນ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ, ໂດຍສະເພາະໃນຂອບສອງຝ່າຍ ໄດ້ຮັບການເພີ່ມພູນຄູນສ້າງ ແລະ ຍົກລະດັບຂຶ້ນຢ່າງບໍ່ຢຸດຢັ້ງສູ່ຄຸນນະພາບໃໝ່, ຈາກປະເທດບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີໃນປີ 2000 ກ້າວສູ່ຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີໃນປີ 2009 ແລະ ຕໍ່ມາໄດ້ຖືກຍົກລະດັບມາເປັນຄູ່ຮ່ວມຊະຕາກຳລາວ-ຈີນໃນປີ 2019. ປັດຈຸບັນທັງສອງຝ່າຍກຳລັງສຸມໃສ່ຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນໄລຍະທີ 2 2024 ຫາ 2028 ໃຫ້ເກີດດອກອອກຜົນສູງສຸດ. ຕະຫຼອດໄລຍະຜ່ານມາ, ການຮ່ວມມືລາວ-ຈີນບໍ່ພຽງແຕ່ຖືກບັນທຶກຢູ່ໃນເອກະສານເທົ່ານັ້ນ, ແຕ່ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ສອງພັກ, ສອງລັດ ແລະ ປະຊາຊົນສອງຊາດ. ອັນພົ້ນເດັ່ນກໍແມ່ນໂຄງການລົດໄຟລາວ-ຈີນ ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ທີ່ໄດ້ເປີດນຳໃຊ້ປະມານເວລາ 4 ປີ, ເຊິ່ງໄດ້ເປີດນຳໃຊ້ມາເປັນເວລາ 4 ປີແລ້ວ, ໄດ້ກາຍເປັນໂຄງການຕົວທີ່ເປັນຂົວຕໍ່ແຫ່ງການເຊື່ອມໂຍງປະຊາຊົນສອງຊາດລາວ-ຈີນ. ເສັ້ນທາງລົດໄຟລາວ-ຈີນ ໄດ້ເຮັດໃຫ້ການເດີນທາງຈາກນະຄອນຫຼວງວຽງຈັນ ຫາຄຸນໝິງ ສາທາລະນະລັດປະຊາຊົນຈີນ ມີຄວາມສະດວກສະບາຍ, ວ່ອງໄວ ແລະ ປະຢັດຄ່າໃຊ້ຈ່າຍຢ່າງບໍ່ເຄີຍມີມາກ່ອນ. ນອກຈາກນັ້ນ, ໂຄງການເຊື່ອມຕໍ່ຕາຂ່າຍໄຟຟ້າ 500 ກິໂລໂວນ ລາວ-ຈີນ ຊ່ວງຜ່ານປະເທດລາວກຳລັງຈະສຳເລັດ, ເຊິ່ງຈະຊ່ວຍໃຫ້ລາວກ້າວໄປສູ່ການເປັນສູນກາງເຊື່ອມຕໍ່ພະລັງງານສະອາດ ຂອງອະນຸພາກພື້ນແມ່ນ້ຳຂອງ, ແມ່ນ້ຳລ້ານຊ້າງ. ໂຄງການເຫຼົ່ານີ້ສ້າງຂຶ້ນບົນພື້ນຖານແນວຄວາມຄິດຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ຄຽງຄູ່ກັບບັນດາໂຄງການທີ່ກ່ຽວກັບຊີວິດການເປັນຢູ່ຂອງປະຊາຊົນ ເຊັ່ນ ໂຄງການພັດທະນາກະສິກຳ, ການຫຼຸດຜ່ອນຄວາມທຸກຍາກ, ການສຶກສາ ແລະ ອື່ນໆ, ເຮັດໃຫ້ປະຊາຊົນສອງປະເທດໄດ້ຮັບຜົນປະໂຫຍດຈາກໂຄງການຮ່ວມມືຢ່າງແທ້ຈິງ. ໂອກາດນີ້ຍັງໄດ້ມີພິທີເປີດໂຕປຶ້ມໃໝ່ຕື່ມອີກ. ໃນໄລຍະທີ່ກະກຽມເພື່ອທີ່ຈະເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ປະຊາຊົນຢາກສະເໜີໃຫ້ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຊ່ວຍເປັນກະບອກສຽງ ເພື່ອໃຫ້ຄະນະລັດຖະບານເລັ່ງແກ້ໄຂບັນຫາລາຍຮັບໜ້ອຍ, ຄ່າຄອງຊີບທີ່ແພງ ແລະ ການປົວແປງເສັ້ນທາງໃຫ້ມີຄຸນນະພາບ, ເຊິ່ງເປັນພື້ນຖານໂຄງລ່າງທີ່ສຳຄັນໃນການຂັບເຄື່ອນເສດຖະກິດ ແລະ ອຳນວຍຄວາມສະດວກໃນການໄປມາຫາສູ່ກັນ. ທີມຂ່າວໂທລະພາບແຫ່ງຊາດລາວ ໄດ້ສຳພາດທັດສະນະຂອງປະຊາຊົນຈຳນວນໜຶ່ງ ກ່ຽວກັບບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງໃນວັນທີ 22 ກຸມພາ 2026 ນີ້. ໃນນາມທີ່ເປັນຜູ້ມີສິດເລືອກຕັ້ງ ໄດ້ຕັ້ງຄວາມຫວັງຫຼາຍຢ່າງຕໍ່ສະມາຊິກສະພາຜູ້ທີ່ຈະເປັນຕົວແທນຂອງຕົນໄປນັ່ງໃນສະພາອັນຊົງກຽດ ເພື່ອນຳເອົາທັດສະນະຄວາມຄິດເຫັນຂອງຕົນສະເໜີຕໍ່ຄະນະລັດຖະບານ ເພື່ອແກ້ໄຂບັນຫາບົນພື້ນຖານຄວາມຖືກຕ້ອງ, ສອດຄ່ອງກັບສະພາບຄວາມເປັນຈິງ, ເປັນຕົ້ນ ບັນຫາລາຍຮັບໜ້ອຍ, ຄ່າຄອງຊີບແພງ ແລະ ການປົວແປງຖະໜົນຫົນທາງໃຫ້ມີຄຸນນະພາບ, ເຊິ່ງເປັນພື້ນຖານໂຄງລ່າງທີ່ສຳຄັນຢ່າງຍິ່ງໃນການຂັບເຄື່ອນເສດຖະກິດຂອງປະເທດ ແລະ ອຳນວຍຄວາມສະດວກໃນການໄປມາຫາສູ່ກັນ, ໂດຍສະເພາະວຽກງານການທ່ອງທ່ຽວ, ການຄົມມະນາຄົມ, ຂົນສົ່ງ ແລະ ດຶງດູດການລົງທຶນໃຫ້ຫຼາຍຂຶ້ນ. ເຈົ້າ ໃນມຸມມອງຂອງຂ້າພະເຈົ້ານີ້ ກໍຢາກໄດ້ ສສ ທີ່ມີຄວາມຫ້າວຫັນ ເສຍສະຫຼະເວລາເພື່ອຜົນປະໂຫຍດສ່ວນລວມຂອງປະຊາຊົນແທ້ໆເນາະ, ເປັນກະບອກສຽງໃຫ້ແກ່ປະຊາຊົນໃນດ້ານຕ່າງໆ, ບໍ່ວ່າຈະເປັນດ້ານການຄອງຊີບ, ການເປັນຢູ່ຂອງປະຊາຊົນທີ່ຜູ້ບໍ່ມີໂອກາດ ໂດຍສະເພາະແມ່ນນັກຮຽນນັກສຶກສາ ຫຼືວ່າ ການສົ່ງເສີມດ້ານການສຶກສາຂອງພວກເຮົາໃຫ້ມັນພົ້ນເດັ່ນເທົ່າທຽມກັບປະເທດເພື່ອນບ້ານຂອງພວກເຮົາ. ໂດຍລວມແລ້ວການເລືອກຕັ້ງຄັ້ງນີ້ ຂ້າພະເຈົ້າກໍມີຄວາມຄາດຫວັງວ່າຈະໄດ້ ສສ ທີ່ເປັນກະບອກສຽງໃຫ້ແກ່ປະຊາຊົນໂດຍແທ້ຈິງເນາະ ເພື່ອພັດທະນາປະເທດຊາດຂອງພວກເຮົາເນາະ. ໃນນັ້ນກໍນອກຈາກເປັນກະບອກສຽງໃຫ້ປະຊາຊົນແລ້ວ ກໍການຮ່ວມກັນວາງແຜນພັດທະນາພື້ນຖານໂຄງລ່າງຂອງປະເທດລາວເຮົານີ້ ຫຼືວ່າຂອງປະຊາຊົນລາວເຮົານີ້ໃຫ້ຍົກລະດັບດີຂຶ້ນເລື້ອຍໆເນາະ. ສະນັ້ນຈະຝາກນຳໄປຍັງ ສສຊ ສສຂ ເນາະ ເປັນກະບອກສຽງໃຫ້ແກ່ປະຊາຊົນ. ໃນວັນເລືອກຕັ້ງໃກ້ຈະມາເຖິງນີ້ ຂ້າພະເຈົ້າຄົນໜຶ່ງທີ່ມີສິດເລືອກຕັ້ງ ແລະ ຂໍເຊີນຊວນພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ ທີ່ມີເກນອາຍຸໄປຮັບການເລືອກຕັ້ງ ຈົ່ງໄປໃຊ້ສິດຕົນເອງໃຫ້ເຕັມທີ່, ຢ່ານອນຫຼັບທັບສິດເນາະ. ມີຄວາມຄາດຫວັງຫຼາຍເລີຍກັບ ສສຊ ແລ້ວກໍ ສສຂ ໃນຊຸດທີ່ຈະມາເຖິງນີ້ເນາະ. ເຮົາເຫັນຜ່ານມາກໍມີຫຼາຍໆທ່ານທີ່ເປັນກະບອກສຽງສຳຄັນໃຫ້ສັງຄົມຂອງເຮົາເນາະ ໃນເວທີຂອງສະພາ. ແຕ່ວ່າໃນດ້ານການຈັດຕັ້ງປະຕິບັດຕົວຈິງກໍຍັງເຫັນວ່າບໍ່ທັນໄດ້ດີເທົ່າທີ່ຄວນ. ສະນັ້ນ ສຳລັບ ສສຊ ແລະ ສສຂ ຊຸດໃໝ່ນີ້ ເຮົາກໍມີຄວາມຄາດຫວັງເພິ່ນຈະເຮັດໃຫ້ເຫັນຜົນທີ່ແທ້ຈິງຕາມທີ່ປະຊາຊົນມີຄວາມມຸ່ງມາດປາດຖະໜາໃຫ້ໄດ້. ເຫັນຫຼັກໆເລີຍກໍຈະເປັນພື້ນຖານໂຄງລ່າງເນາະ ໂດຍສະເພາະຖະໜົນຫົນທາງ. ສະນັ້ນກໍຢາກໃຫ້ມັນມີຄວາມສະດວກສະບາຍເນາະ ສາມາດເດີນທາງແຕ່ເໜືອຮອດໃຕ້ໄດ້ຢ່າງສະດວກສະບາຍເນາະ ໂດຍສະເພາະໃນການປະຕິບັດວຽກງານຕ່າງໆ ທີ່ວ່າເຮົາຕ້ອງໄດ້ລົງເຖິງທ້ອງຖິ່ນຈັ່ງຊີ້ນະ ໄປມາສະດວກໄດ້ຫຼັກໆ. ແລ້ວກະອີກບັນຫາໜຶ່ງກໍຄືໜ້າຈະເປັນເລື່ອງຂອງສະພາບເສດຖະກິດເນາະ ໃນປັດຈຸບັນທີ່ເຮົາກຳລັງພົບພໍ້ຢູ່ ກໍເຮັດຈັ່ງໃດໃຫ້ວ່າລາຍໄດ້ກັບລາຍຈ່າຍມັນສົມຄູ່ກັນ. ເຮົາເຫັນວ່າປະເທດເຮົາຍັງເປັນປະເທດທີ່ມີ ເປັນ ເຂົາວ່າລາຍຮັບໜ້ອຍ ແຕ່ວ່າຄ່າຄອງຊີບພັດສູງ. ຢາກໃຫ້ເພິ່ນເບິ່ງເລື່ອງຂອງຄ່າຄອງຊີບຕື່ມ. ກໍຢາກເຊີນຊວນທຸກທ່ານເນາະ ທີ່ວ່າມີສິດເນາະ ແລະ ອາຍຸເຖິງສາມາດເລືອກຕັ້ງໄດ້ນີ້ ໃຫ້ໄປໃຊ້ສິດຂອງຕົວເອງເນາະ ເພາະວ່າ 5 ປີມີເທື່ອໜຶ່ງ ກໍເປັນໜຶ່ງສິດທີ່ວ່າປະຊາຊົນລາວເຮົາທຸກຄົນທີ່ວ່າຢູ່ໃນເງື່ອນໄຂ ຢູ່ໃນມາດຖານ ມີສິດໄປເລືອກຕັ້ງເນາະ. ສະນັ້ນກໍຢ່ານອນຫຼັບທັບສິດເນາະ ອອກໄປເລືອກຕັ້ງນຳກັນ ເລືອກບຸກຄົນທີ່ທ່ານຄິດວ່າຈະເປັນຕົວແທນໃຫ້ກັບພວກເຮົາໃນການທີ່ຈະຊຸກຍູ້ ແລ້ວກໍພັດທະນາປະເທດຊາດໄປໃນທາງທີ່ດີຂຶ້ນກວ່າເກົ່າເນາະ. ເຈົ້າ ຂອບໃຈ. ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງຕໍ່ກັບອະນາຄົດຂອງປະເທດຊາດ. ຄະນະລັດຖະບານ ແລະ ສະມາຊິກສະພາທີ່ເປັນຕົວແທນສິດປະຊາທິປະໄຕ ແລະ ສຽງຂອງປະຊາຊົນ ຈະຊ່ວຍກັນເສີມຂະຫຍາຍຈຸດດີທີ່ເປັນທ່າແຮງຂອງປະເທດ ແລະ ປັບປຸງແກ້ໄຂບັນຫາຂໍ້ຄົງຄ້າງທີ່ມີ ເພື່ອພັດທະນາປະເທດຊາດໃຫ້ກ້າວຂຶ້ນ. ດັ່ງນັ້ນ, ບັດເລືອກຕັ້ງທີ່ຈະມາເຖິງໃນມໍ່ໆນີ້ ຈຶ່ງຂໍຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າ ຜູ້ທີ່ມີສິດເລືອກຕັ້ງ ຈົ່ງມາໃຊ້ສິດຂອງຕົນ ເພື່ອເລືອກເອົາຜູ້ແທນທີ່ມີຄວາມຮູ້, ຄວາມສາມາດ, ເຮັດແທ້, ທຳຈິງ, ມີຄວາມສັດຊື່ບໍລິສຸດຕໍ່ຊາດ, ຕໍ່ປະຊາຊົນ. ທ່ານຜູ້ຊົມ, ການເລືອກຕັ້ງທີ່ຈະຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້, ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາ ມີບົດຂ່າວກ່ຽວກັບຫ້າຫຼັກການພື້ນຖານການເລືອກຕັ້ງ ສສຊ ແລະ ສສຂ ມານຳສະເໜີ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນການເສີມຂະຫຍາຍສິດປະຊາທິປະໄຕຂອງພົນລະເມືອງລາວ ຜູ້ມີສິດເລືອກຕັ້ງ ເຂົ້າໃນການເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນ, ໂດຍໄດ້ອີງໃສ່ຫ້າຫຼັກການພື້ນຖານທີ່ສຳຄັນ. ຫ້າຫຼັກການພື້ນຖານດັ່ງກ່າວປະກອບມີ ຫຼັກການທົ່ວໄປ ທີ່ມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງແຕ່ອາຍຸ 18 ປີຂຶ້ນໄປ ລ້ວນແຕ່ມີສິດປ່ອນບັດເລືອກຕັ້ງ ແລະ ຜູ້ທີ່ມີອາຍຸ 21 ປີຂຶ້ນໄປ ລ້ວນແຕ່ມີສິດສະໝັກຮັບເລືອກຕັ້ງ ຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຫຼັກການສະເໝີພາບມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງ ມີສິດເທົ່າທຽມກັນໃນການເລືອກຕັ້ງ ແລະ ຮັບສະໝັກເລືອກຕັ້ງ ໂດຍບໍ່ຈຳແນກເພດ, ເຜົ່າ, ຖານະທາງສັງຄົມ, ລະດັບການສຶກສາ ແລະ ຄວາມເຊື່ອຖື. ຫຼັກການໂດຍກົງມີຄວາມໝາຍວ່າ ພົນລະເມືອງລາວຜູ້ມີສິດເລືອກຕັ້ງ ເປັນຜູ້ດຳເນີນການປ່ອນບັດດ້ວຍຕົນເອງ ເພື່ອເລືອກເອົາຜູ້ຮັບສະໝັກເລືອກຕັ້ງ ທີ່ຕົນເອງເຫັນວ່າມີມາດຖານ ແລະ ເງື່ອນໄຂຄົບຖ້ວນ ເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ຍົກເວັ້ນກໍລະນີທີ່ກຳນົດໄວ້ສະເພາະຢູ່ໃນກົດໝາຍ. ຫຼັກການລົງຄະແນນສຽງປິດລັບມີຄວາມໝາຍວ່າ ພົນລະເມືອງລາວ ຜູ້ມີສິດເລືອກຕັ້ງແຕ່ລະຄົນ ເປັນຜູ້ຕັດສິນໃຈຂີດບັດດ້ວຍຕົນເອງ ແລະ ນຳເອົາບັດທີ່ຂີດນັ້ນໄປປ່ອນໃສ່ຫີບບັດ ໂດຍບໍ່ໃຫ້ຄົນອື່ນຮູ້ ແລະ ເຫັນນຳ, ຍົກເວັ້ນກໍລະນີສະເພາະທີ່ໄດ້ກຳນົດໄວ້ໃນກົດໝາຍ ແລະ ຫຼັກການຍຸຕິທຳ. ມີຄວາມໝາຍວ່າ ການປ່ອນບັດເລືອກຕັ້ງ ແລະ ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ຕ້ອງມີຄວາມໂປ່ງໃສ, ບໍ່ມີການລັກໂລບ ປອມແປງຄະແນນສຽງ, ບໍ່ໂຄສະນາໃສ່ຮ້າຍປ້າຍສີເຊິ່ງກັນແລະກັນ. ຢ່າງໃດກໍຕາມ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ມີຄວາມສຳຄັນທີ່ສຸດ, ເນື່ອງຈາກວ່າແມ່ນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ. ທ່ານຜູ້ຊົມທີ່ເຄົາລົບ, ເພື່ອເປັນການຄຳນັບຮັບຕ້ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທາງຕາແສງພູໄຊ ເຊິ່ງເປັນຕາແສງໜຶ່ງທີ່ມີການຂຸ້ນຂ້ຽວກະກຽມຄວາມພ້ອມ ແລະ ສ້າງຂະບວນການຕ່າງໆ ເພື່ອສຸມໃສ່ບັດເລືອກຕັ້ງດັ່ງກ່າວນີ້ຢ່າງເປັນຂະບວນທີ່ຟົດຟື້ນ. ທ່ານ ສົມນຶກ ສິດທິລາດ ປະທານຄະນະກຳມະການປົກຄອງຕາແສງພູໄຊ ເມືອງໄຊ ແຂວງອຸດົມໄຊ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເພື່ອປັບປຸງກົງຈັກການຈັດຕັ້ງໃຫ້ມີຄວາມເຂັ້ມແຂງ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນໃຫ້ທັນການ ແລະ ອີງໃສ່ທິດຊີ້ນຳຂອງສູນກາງພັກ ແລະ ແຂວງອຸດົມໄຊ ໂດຍຜ່ານການຮັບຮອງຈາກກອງປະຊຸມສະພາປະຊາຊົນແຂວງສະໄໝທີ 10 ໃນທ້າຍປີ 2025 ຜ່ານມາ. ເມືອງໄຊໄດ້ກຳນົດເອົາຫົກຕາແສງ, ໜຶ່ງໃນນັ້ນກໍແມ່ນຕາແສງພູໄຊ, ເຊິ່ງເປັນຕາແສງໜຶ່ງທີ່ຂຶ້ນກັບເມືອງໄຊ ແຂວງອຸດົມໄຊ, ໄດ້ຮັບການສ້າງຕັ້ງຂຶ້ນ, ປະກອບມີ 34 ບ້ານ, ມີສຳນັກງານຕັ້ງຢູ່ບ້ານວັງໄຮ ເມືອງໄຊ ແຂວງອຸດົມໄຊ. ພາຍຫຼັງປະກາດສ້າງຕັ້ງຕາແສງແລ້ວ, ເຫັນວ່າມີຄວາມໝາຍສຳຄັນທີ່ສຸດ ແລະ ມີຂໍ້ສະດວກ, ຂໍ້ຫຍຸ້ງຍາກໃນບາງດ້ານ, ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກທຸກຂັ້ນ, ຄະນະກຳມະການປົກຄອງ ກໍຄືຄະນະຮັບຜິດຊອບ ໄດ້ມີແນວທາງແຜນການຈຸດສຸມອັນລະອຽດໃນການພັດທະນາທາງດ້ານການບໍລິການໃຫ້ແກ່ຕາແສງພູໄຊ. ເນາະ ຖືວ່າໃນການບໍລິການ ຫຼືວ່າການພັດທະນາຕາແສງນີ້ ຂອງຕາແສງພູໄຊນີ້ ຖືວ່າພວກເຮົາເນັ້ນຈຸດສຸມ ກໍຖືວ່າຄວາມພ້ອມກໍແມ່ນເອື້ອອຳນວຍຄວາມສະດວກທີ່ສຸດ ກໍແມ່ນວ່າພື້ນຖານໂຄງລ່າງຫັ້ນແຫຼະ ແລ້ວກໍໂຄງປະກອບທີ່ເພິ່ນບັນຈຸໃສ່ເນາະ ແຕ່ລະໜ່ວຍງານ ມີທັງຫ້າໜ່ວຍງານ ຖືວ່າຄົບຕາມຕຳແໜ່ງງານໜ່ວຍງານຫັ້ນເນາະ ຍັງມີແຕ່ພະນັກງານຊ່ວຍເນາະ. ນອກຈາກນັ້ນ ພວກເຮົາກໍຊິໄດ້ພັດທະນາທາງດ້ານການບໍລິການເນາະ ໃຫ້ແກ່ 34 ບ້ານ ທີ່ວ່າຈະໄດ້ມາສຸມໃສ່ໃນການບໍລິການຢູ່ພາຍໃນຕາແສງພູໄຊເນາະ ແລະ ຕໍ່ຈາກການພັດທະນາຫັ້ນ ພວກເຮົາກໍຊິໄດ້ລົງເລິກເຂົ້າສູ່ຮາກຖານເນາະ ເປັນຕົ້ນແຕ່ລະບ້ານກໍຕ້ອງໄດ້ມີການເຊື່ອມຊຶມເນາະ ເຂົ້າໃຈເຖິງຄວາມຮຽກຮ້ອງຕ້ອງການ ຫຼືວ່າຄວາມສຳຄັນໃນການສ້າງຕາແສງ ແລ້ວກໍບ້ານໃຫ້ມີຄວາມເຂົ້າໃຈຕໍ່ກັບພາລະບົດບາດຂອງບ້ານ. ອັນນີ້ນີ້ຖືວ່າພວກເຮົາໄດ້ຈັດຕັ້ງປະຕິບັດແນວນັ້ນ. ແຕ່ລະບ້ານໄດ້ມີການເຊື່ອມຊຶມເຂົ້າໃຈເຖິງຄວາມຮຽກຮ້ອງຕ້ອງການ, ເຫັນໄດ້ຄວາມສຳຄັນຂອງການສ້າງຕັ້ງຕາແສງໃຫ້ມີຄວາມເຂົ້າໃຈຕໍ່ສິດ, ພາລະບົດບາດຂອງຕາແສງ ແລະ ເອົາໃຈໃສ່ຈັດຕັ້ງປະຕິບັດຕາມແນວທາງທີ່ພັກລັດວາງອອກ ໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ທ່ານ ສົມນຶກ ສິດທິລາດ ຍັງໄດ້ໃຫ້ຮູ້ຕື່ມອີກວ່າ ການສ້າງຕັ້ງຕາແສງຖືເປັນບາດກ້າວສຳຄັນໜຶ່ງຂອງເມືອງໄຊ ໃນການຫັນເອົາພະນັກງານລົງສູ່ຮາກຖານ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນຕາແສງພູໄຊ ໃນເທດສະບານເມືອງໄຊ ໃຫ້ນັບມື້ນັບດີຂຶ້ນເລື້ອຍໆ. ທ່ານຜູ້ຊົມ, ໄລຍະນີ້ກໍຖືວ່າເປັນໄລຍະຂອງການລົງສະເໜີໂຕ ຫຼືວ່າຫາສຽງຂອງທາງ ສສຊ ແລະ ສສສ ເຊິ່ງມື້ນີ້ຜູ້ລົງສະໝັກຮັບເລືອກຕັ້ງ ສສສ ຊຸດທີ 10 ປະຈຳເຂດເລືອກຕັ້ງທີ 6 ແຂວງຫຼວງພະບາງ ໄດ້ລົງເລີ່ມໂຄສະນາຫາສຽງເປັນຈຸດທຳອິດ. ໃນວັນທີ 6 ກຸມພາ 2026 ທີ່ຜ່ານມາ ທີ່ສະໂມສອນໃຫຍ່ມະຫາວິທະຍາໄລສຸພານຸວົງ, ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 6 ແຂວງຫຼວງພະບາງ ໄດ້ເຄື່ອນໄຫວໂຄສະນາຫາສຽງເປັນຈຸດທຳອິດ, ໂດຍໄດ້ຮັບການຕ້ອນຮັບຈາກ ພົນຈັດຕະວາ ສີວິໄຊ ເພັງສັນຕິສຸກ ຫົວໜ້າການເມືອງກອງບັນຊາການທະຫານແຂວງ ພ້ອມດ້ວຍຄະນະ ແລະ ພະນັກງານຫຼັກແຫຼ່ງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບເຂົ້າຮ່ວມ. ທ່ານ ບຸນເຫຼືອມ ມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫຼວງພະບາງ, ຜູ້ຮັບສະໝັກເລືອກຕັ້ງນຳເບີ 2 ໄດ້ກ່າວວ່າ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເນື້ອແທ້ແມ່ນການຜັນຂະຫຍາຍແນວທາງນະໂຍບາຍຂອງພັກ, ໂດຍສະເພາະມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ກໍຄືການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຫຼວງພະບາງຄັ້ງທີ 9 ພາຍໃຕ້ຄຳຂວັນ ຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງອົງຄະນະພັກ, ເສີມຂະຫຍາຍຄວາມສາມາດບົ່ມຊ້ອນ ແລະ ທ່າແຮງຂອງເມືອງມໍລະດົກໂລກ ເຂົ້າໃນການພັດທະນາແຂວງຫຼວງພະບາງ ຕາມທິດເປັນເຈົ້າຕົນເອງ, ສີຂຽວຍືນຍົງ ແລະ ຄົງຄຸນຄ່າ. ທ່ານຍັງໄດ້ກ່າວຕື່ມອີກວ່າ ການເລືອກຕັ້ງຄັ້ງນີ້ເປັນເຫດການທາງການເມືອງຂອງຊາດ, ເຊິ່ງມີຄວາມໝາຍຄວາມສຳຄັນ ແລະ ຈຳເປັນໃນການປັບປຸງລະບົບອຳນາດແຫ່ງລັດໃຫ້ມີຄວາມເຂັ້ມແຂງ, ໜັກແໜ້ນ ເພື່ອຕອບສະໜອງການປະຕິບັດໜ້າທີ່ການເມືອງໃນໄລຍະໃໝ່ ໃຫ້ກາຍເປັນລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ເປັນການສ້າງເງື່ອນໄຂໃຫ້ພະນັກງານ, ທະຫານ, ຕຳຫຼວດ, ກໍຄືປະຊາຊົນລາວບັນດາເຜົ່າ ໄດ້ນຳໃຊ້ສິດປະຊາທິປະໄຕຂອງຕົນຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ກ່ຽວກັບສິດຂອງພົນລະເມືອງລາວໃນການປ່ອນບັດເລືອກຕັ້ງ ແລະ ຮັບສະໝັກເລືອກຕັ້ງ ທີ່ດຳເນີນໃນທຸກໆ 5 ປີມີເທື່ອໜຶ່ງ ແລະ ເປັນການເພີ່ມທະວີການນຳພາຂອງພັກຕໍ່ການເຄື່ອນໄຫວວຽກງານຂອງອົງການຕົວແທນແຫ່ງສິດອຳນາດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຈາກນັ້ນ, ຜູ້ຮັບສະໝັກເລືອກຕັ້ງແຕ່ລະທ່ານໄດ້ສະເໜີໂຕ ແລະ ລາຍງານການເຄື່ອນໄຫວໂດຍຫຍໍ້ຂອງຕົນ ໃຫ້ຜູ້ທີ່ເຂົ້າຮ່ວມຮັບຟັງໄດ້ຮັບຟັງ. ສະເພາະເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນ 14 ທ່ານ, ເປັນຍິງຫ້າທ່ານ, ໃນນັ້ນຈະເລືອກເອົາ 10 ທ່ານ ເພື່ອເປັນຕົວແທນໃຫ້ແກ່ປະຊາຊົນບັນດາເຜົ່າພາຍໃນແຂວງຫຼວງພະບາງ ເຂົ້າໄປເຮັດວຽກຢູ່ໃນສະພາ. ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ລົງພົບປະປະຊາຊົນໃນການໂຄສະນາຫາສຽງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ກຸມພາ 2026 ທີ່ຫໍປະຊຸມແຫ່ງຊາດ, ໂດຍມີທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການເລືອກຕັ້ງຂັ້ນນະຄອນຫຼວງວຽງຈັນ, ພ້ອມດ້ວຍບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ຜູ້ມີສິດປ່ອນບັດເລືອກຕັ້ງຈາກກະຊວງ, ອົງການ, ພະແນກການອ້ອມຂ້າງນະຄອນຫຼວງວຽງຈັນເຂົ້າຮ່ວມ. ການລົງພົບປະແນະນຳໂຕຂອງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນໃນຄັ້ງນີ້ມີທັງໝົດ 25 ທ່ານ, ເປັນຍິງເຈັດທ່ານ, ເຊິ່ງການລົງສະເໜີ ແລະ ພົບປະຜູ້ມີສິດເລືອກຕັ້ງເປັນການຈັດຕັ້ງປະຕິບັດຕາມມາດຕາ 18 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບປັບປຸງປີ 2024 ແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງມີປະສິດທິພາບ, ປະສິດທິຜົນ ແລະ ເຂັ້ມງວດຕາມລະບຽບກົດໝາຍ, ໂດຍແມ່ນຂັ້ນຕອນໜຶ່ງທີ່ມີບົດບາດຕັດສິນຕໍ່ຜົນການເລືອກຕັ້ງ, ເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ທັງເປັນການສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ຮັບສະໝັກເລືອກຕັ້ງໄດ້ພົບປະ ແລະ ແລກປ່ຽນຄຳເຫັນເຊິ່ງກັນແລະກັນ ກ່ອນການເລືອກຕັ້ງ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອພິຈາລະນາ ແລະ ຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ເພື່ອເປັນຕົວແທນຂອງຕົນປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ. ສຳລັບມື້ເລືອກຕັ້ງຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ນີ້. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.